ຊິຮອດສົງການແລ້ວ ບັກແຕງໂມມັນຊິກັບມາຫຼິ້ນບ້ານອີກບໍ່ນໍປີນີ້ນະ? ຜົວ ຜົວ ໄປເຊົາ ໄປເຊົາ ໂທຫາລູກຊາຍເຈົ້າເບິ່ງ ຈັກໜ້ອຍມັນຊິກັບມາຫຼິ້ນສົງການຢູ່ບ້ານນີ້. ຍາກອີກໃດເຮົາຫັ້ນນະ ໜີ້ເກົ່າມັນ 80 ລ້ານກໍຍັງໃຊ້ບໍ່ໝົດຢູ່ນີ້. ປີແລ້ວນີ້ມັນກິນຫຼືມັນສະແຕັກວະ ເປັດໄກ່ກໍຂາຍໝົດແລ້ວນີ້. ໂທບອກມັນໄວໆ ຈັກໜ້ອຍມັນມາຫັ້ນນະ. ໄປທາງໃດລະເຖົ້າອັນນີ້? ໂອ້ຍ ໄປຂໍເງິນໄປຊາວແຖວບ້ານອີກບໍ່ຈັກ. ໂອ້ຍ ໂທເອງກໍໄດ້ວະ. ຜູ້ໃດໂທກວນເຮົາແຕ່ເຊົ້ານີ້ວະ? ໂອ້ຍ ມື້ນີ້ມື້ພັກຂອງເຮົາກໍຍັງໂທກວນເນາະ. ເບິ່ງ ໃຜວ່າຊິຮັບມັນເບິ່ງ. ຮັລໂຫຼ ລູກເຮັດຫຍັງຢູ່? ກິນເຂົ້າກິນນ້ຳແລ້ວບໍ່? ຫາ ເລີກງານແລ້ວບໍ່? ປີໃໝ່ນີ້ໄດ້ກັບມາບ້ານບໍ່? ເອີຍ ກໍວ່າຊິກັບໄປຢູ່ໃດນະ. ວ່າຈັ່ງໃດແມ່? ມີບໍ່ເງິນໃຫ້ຢືມນະ? ລູກບໍ່ມີເງິນກັບບ້ານໃດນີ້ ໂອນມາໃຫ້ແດ່ເບິ່ງ. ໂອ້ຍ ແມ່ຊິມີໄດ້ຈັ່ງໃດນະ? ໜີ້ເກົ່າ 80 ລ້ານ ແມ່ຍັງໃຊ້ບໍ່ໝົດເລີຍ. ປີນີ້ລູກບໍ່ມາບໍ່ໄດ້ບໍ່? ຫາ ເວົ້າຈັ່ງຊີ້ບໍ່ຢາກໃຫ້ໄປແມ່ນບໍ່? ເອີນາແມ່ ປີນີ້ລູກບໍ່ໃຊ້ເງິນແມ່ດອກ. ເອີ ຄັນເວົ້າຈັ່ງຊັ້ນໄດ້ລະກະດີ. ເທົ່ານີ້ແຫຼະ ຄັນຊັ້ນນະ ວັນທີເທົ່າໃດມາ? 12 ຫຼື 13 ແມ່ຊິຂາຍຄວາຍຂາຍງົວໃຫ້ນີ້. ຄວາຍງົວແມ່ຍັງສອງໂຕນີ້ໃດ໋ ປີແລ້ວນີ້ນະ ຍັງ 10 ປາຍໂຕ. ລູກມາແປັບດຽວໝົດເລີຍ ເຫຼືອແຕ່ສອງໂຕນີ້. ໃຜບອກລູກໃຊ້ຫຼາຍ ປີແລ້ວນີ້ 80 ລ້ານເລີຍ. ໂອ້ຍ ໃຊ້ໜີ້ກໍຍັງບໍ່ທັນໝົດ ຄວາຍງົວກໍໄປໝົດແລ້ວນີ້. ລູກຊິໄປມື້ອື່ນເດີແມ່. ໂອ້ຍ ມື້ອື່ນເລີຍບໍ? ມື້ນີ້ກຳລັງວັນທີ 2 ໃດ໋. ເອີນາ. ໂອ້ຍ ຈັ່ງຊີ້ກູຕ້ອງໄປຂາຍຄວາຍໄວ້ແລ້ວແຫຼະ ກູວ່າມັນຕ້ອງໃຊ້ຫຼາຍແນ່ນອນ. ອັນນີ້ຍັງວັນທີ 2 ເພື່ອຊິຮອດວັນທີ 14 ກູຈົນຕາຍ ໄດ້ຂາຍເຮືອນຖິ້ມແນ່ນອນແລ້ວ. ໂອ້ຍ ກູໄດ້ເງິນກິນແລ້ວບາດນີ້. ແລະນັ້ນແຫຼະຄັບ ບັກແຕງໂມ ສັນຍາກັບແມ່ວ່າຊິບໍ່ໃຊ້ເງິນແມ່, ແຕ່ແມ່ຈະຮູ້ບໍ່ວ່າບັກແຕງໂມນັ້ນໄດ້ຕົວະແມ່ລົງໄປ. ຍົກສ່ຽວຍົກເບິດແກ້ວເບິດແກ້ວ ດົນໆພໍ້ກັນເທື່ອເດີເຮົາເດີ. ຍົກເຕັມທີ່ມື້ນີ້ ບໍ່ເມົາບໍ່ກັບ. ເປັນແນວໃດລະສ່ຽວ ໄປເຮັດງານຢູ່ໄທນະ ມ່ວນຢູ່ບໍ່? ຫ້ວຍ ມັນກໍບໍ່ມ່ວນສ່ຳນັ່ງກິນເຫຼົ້ານຳໝູ່ດອກ. ຫ້ວຍ ຄັນແມ່ນວ່າຢູ່ກຸງເທບມັນມ່ວນນີ້ ມັນຊິກັບມາໃຫ້ແມ່ມັນດ່າບໍ່? ບັກອັນນີ້ຊ່າງເວົ້າເນາະ. ເຮົາໄດ້ຍິນແມ່ໂຕຈົ່ມວ່າປີກາຍນີ້ ມຶງຕິດໜີ້ໄວ້ຫຼາຍແມ່ນບໍ່? ປານນີ້ຍັງໃຊ້ບໍ່ໝົດເລີຍ ມຶງຕິດໄວ້ສ່ຳໃດວະ? ໂອ້ຍ ບໍ່ຫຼາຍດອກ 80 ລ້ານເອງ. ຫາ? ເອີໆ ປີນີ້ກໍຢ່າຊິກິນໄວ້ຫຼາຍເດີ ດຽວແມ່ໂຕຊິໃຊ້ໜີ້ບໍ່ທັນນະ. ເອີນາ ກິນບໍ່ຫຼາຍດອກ ສອງລັງເອງ. ອ້າວ ເຫຼົ້າໝົດອີກແລ້ວ ກູບໍ່ມີເງິນເດ້ນີ້ສ່ຽວ ໄປກັບບ້ານໄປ. ບໍ່ຍາກນະສ່ຽວ ເລື່ອງສ່ຳນີ້ບໍ່ຍາກ ຈັດມາອີກສອງລັງເລີຍ. ເອົ້າ ໝົດອີກແລ້ວໃດ໋ນີ້ນະ ມັນບໍ່ສຸດນະໝໍ ສົງການທັງທີ ກິນໂຕນີ້ມັນບໍ່ສຸດນະ ເຮົາວ່າ. ໄປໆ ໄປຊື້ມາອີກໄປ ຈັກແກ້ວສອງແກ້ວນະ. ເອົາບໍ່ ຈັກແກ້ວສອງແກ້ວເນາະ? ແມ່ນຫຍັງລະໝໍ? ສອງແກ້ວ ມັນບໍ່ພໍ ໄປເອົາມາອີກສອງລັງໄວໝໍໄວ. ຫ້ວຍ ໃສວ່າໝໍ ຄືວ່າບໍ່ເມົາຈັກເທື່ອວະ? ໂຮງງານເຂົາມາເກັບເອົາ 10 ລັງແລ້ວໃດ໋ນີ້. ຫ້ວຍ ບໍ່ເມົາຈັກເທື່ອນີ້ ບໍ່ເມົາບໍ່ກັບເດີ. ເອີ ກູກໍວ່າຄືກັນໃດ໋ ຄືບໍ່ເມົາຈັກເທື່ອວະ? ເອີໆ ຄັນຊັ້ນກູກັບກ່ອນເດີ ມັນຊິຍາກນະ. ບໍ່ຍາກນະໝໍ ເອົາມາຕື່ມອີກສາມລັງໂລດ. ໃສວ່າໝໍບໍ່ເມົາຈັກເທື່ອ ກູເມືອກ່ອນເດີ. ບໍ່ຍາກນະໝໍ ບໍ່ຍາກ. ມຶງຢຸດໂລດ ໄປໃຊ້ໜີ້ໃຫ້ແມ່ມຶງຫັ້ນ 80 ລ້ານ ຄລິບມັນຈົບແລ້ວ ບັກພາກມຶງ ມຶງບໍ່ຕ້ອງມາຕໍ່. ດຽວກູເຕະມຶງເດີ ມຶງສອງຄົນຄືກັນຫັ້ນ ໄປຫາເງິນ.